ໃຊ່ ໝາຂາວຫຼັບຕາບາບໆຢູ່ນີ້. ສະບາຍດີ FC ຕອນນີ້ເຮົາກໍຢູ່ສູນການຄ້າຕອກຕອກເມກາປະຕູໄຊເນາະ. ຕອນນີ້ເຮົາກໍເຂົ້າມາຢູ່ເທິງຊັ້ນສອງເນາະ ຊິຖ່າຍພາບບັນຍາກາດ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ ເບິ່ງວ່າຄົນຊິມາຫຼາຍສ່ຳໃດ FC. ຕອນນີ້ເຮົາຢູ່ຊັ້ນສອງ ເຮົາກໍແນມໄປເຫັນພາບບັນຍາກາດຄົນເດີນ ຄົນຍ່າງເດ້ ຄົນເຕັມເລີຍ. ຄົນກຳລັງມາເດີ ຄົນກຳລັງມາ. ຕອນນີ້ກໍເລີ່ມເປີດເປັນມື້ແລກເນາະ ວັນທີ 8 ເດືອນ 8 ປີ 2026. ທາງລຸ່ມຈະເປັນບ່ອນອາຫານການກິນ ແລະ ຊັ້ນສອງ ມັນກໍມີຫຼາຍຢູ່ ມີບ່ອນກິນເຂົ້າກິນນ້ຳເນາະ. ເຮົາຊິຍ່າງໄປເລາະເບິ່ງຊົມບັນຍາກາດທາງເບື້ອງນັ້ນ. ທີ່ນີ້ເປັນອາຫານການກິນເນາະ ບາງຄົນກໍເມືອແລ້ວ ບາງຄົນກໍຫາເຂົ້າມາເດ້. ເບິ່ງຝັ່ງນີ້ ຫ້າງໃຫຍ່ເດ້ ຢູ່ໃນນະຄອນຫຼວງວຽງຈັນເລີຍ ໃຈກາງນະຄອນຫຼວງວຽງຈັນ ໃກ້ກັບປະຕູໄຊເລີຍ. ຂີ່ລົດເມ BRT ມາເນາະ ສະດວກສະບາຍ. ຄົນກຳລັງຫຼັ່ງໄຫຼມາຊິ ເບິ່ງແຕ່ຄັນໄດເລື່ອນ ເຕັມເລີຍ. ຕົວນັ້ນຈະທາງເຂົ້າມາເນາະ ທີ່ວ່າເໝາະສົມທີ່ສຸດເລີຍ ຂີ່ລົດ BRT ມາລົງຢູ່ໜ້ານີ້ເລີຍ ແລ້ວກະເຮົາກໍຂີ່ລົດເມ BRT ມາລົງ ແລ້ວກໍເຮົາກໍຂຶ້ນມາ ອີງຕາມເງື່ອນໄຂສະດວກ ເພາະວ່າແຖວນີ້ມັນຄົນມາຫຼາຍແລ້ວ ບ່ອນຈອດລົດຍາກຫັ້ນນະ ແລ້ວຈອດໄວ້ແຖວຕະຫຼາດເຊົ້າແມ່ນຫຍັງພຸ້ນນະ ແລ້ວກໍມາພີ້. ຖ້າຜູ້ໃດມາທາງດົງໂດກກໍຈອດຢູ່ດົງໂດກ ມີບ່ອນຈອດຢູ່ພຸ້ນກໍຈອດຢູ່ດົງໂດກພຸ້ນກໍໄດ້ ແລ້ວກໍຂີ່ລົດເມ BRT ມາເນາະ. ລົດ BRT ກໍເພິ່ນແລ່ນ ຊ່ວງນີ້ຍັງຟຣີຢູ່ເນາະ ຂີ່ຟຣີຢູ່. ຖືວ່າຂີ່ລົດເມ BRT ຂີ່ຟຣີເນາະ ແລ້ວກໍມາແຕ່ເຊົ້າ ເພິ່ນເປີດກໍ 7 ໂມງ 8 ໂມງ ຮອດ 9 ໂມງແລງເນາະ ລົດເມ BRT ລົດເມ BRT ແລ່ນຮອດ 9 ໂມງແລງ ພໍດີເໝາະສົມເລີຍ. ຕົວນີ້ກໍເປັນຈຸດໜຶ່ງບ່ອນເຂົາເຈົ້າມານັ່ງເນາະ ນີ້ ເປັນບ່ອນຂາຍລົດຊັ້ນໜຶ່ງ. ວ່າຊິຍ່າງຂຶ້ນໄປພຸ້ນເນາະ ໄປຊັ້ນສອງພຸ້ນ. ຄິດວ່າຫຼຽວເບິ່ງຫຍັງຊັ້ນດອກ. ສັ່ງຖ່າຍຮູບ. ໂອ້ ພຸ້ນ ງາມໆ. ບາງກອກເມກາ ປະຕູໄຊ. ຊິພາຍ່າງຂຶ້ນໄປຊັ້ນເທິງເນາະ ຊິ ຈະລົງໄປຍ່າງໄປ ລົງໄປກິນເຂົ້າຢູ່ລຸ່ມ ຢູ່ຊັ້ນໜຶ່ງ. ຕົວນີ້ຈະເປັນຊັ້ນສອງ. ໂອ້ ກວ້າງ ກວ້າງຫຼາຍ. ຊອກຫາທາງຂຶ້ນກ່ອນ. ຢູ່ເບື້ອງນີ້ກໍໜ້າຈະມີບໍ່ ທາງຂຶ້ນນີ້. ຊັ້ນສອງເນາະ ມີສີ່ຊັ້ນ. ຂາຍໂຊຟອກໂຊຟາ. ໂອ້ ຕົວນີ້ບ່ອນຂາຍເຄື່ອງໃຊ້ໃນເຮືອນເນາະ ອັນເປັນໂຊຟາ ເປັນອັນເຄື່ອງສຸຂະພັນຕ່າງໆ. ຄົບຈົບທີດຽວເລີຍ. ຂຶ້ນໄປຊັ້ນສາມກ່ອນ. ໂອ້ ຕອນນີ້ເຮົາກໍມາຮອດຊັ້ນສາມ. ຄົນມາຫຼາຍເດ້ FC ເພິ່ນເປີດມື້ນີ້ເປັນມື້ທຳອິດເນາະ. ແມ່ນບ່ອນຂາຍເຄື່ອງ. ຕົວນີ້ເປັນຊັ້ນສາມ ຊັ້ນສາມ. ມີບ່ອນນັ່ງພັກຜ່ອນ. ອັນນັ້ນມີຫຍັງ ອັນຄືຂາຍເປັນອັນນັ້ນບໍ່? ໂອ້ ມີຫຼາຍບ່ອນ ຫຼາຍໂຊນເດ້ ບ່າວຄຳມາ. ຂຶ້ນໄປເບິ່ງດອກໄມ້ກັນ ໄປ ຂຶ້ນໄປເບິ່ງສວນດອກໄມ້. ມາລະວັງເຫ່ຍ. ຂຶ້ນມາຊົມສວນດອກໄມ້ ຢູ່ຊັ້ນສີ່ ມີສວນດອກໄມ້ເດ້. ໄປ ໄປເດີ ໄປເດີ ໄປເດີ. ໂອ້ ມີລົດໄຟມາ. 4 ຊັ້ນ 4. ນີ້ເປັນສວນດອກໄມ້ ສວນດອກໄມ້ເພິ່ນຢູ່ຊັ້ນ 4 ເດີ FC ຜູ້ໃດຢາກມາຖ່າຍຮູບ ຖ່າຍວິດີໂອໄດ້ເນາະ ຕອນນີ້. ນີ້ ຢູ່ລາວເຮົາກະມີຫ້າງໃຫຍ່ແລ້ວ. ຢູ່ໄອຕອກ ໄອເຕັກ ຢູ່ວຽງຈັນເຊັນເຕີ ແລ້ວມີອີກບ່ອນນີ້ເນາະ ເປີດໃໝ່ ປ້າຍແດງ ຖືວ່າກຳລັງເປີດ ມື້ນີ້ໃໝ່ໆ ມານັ້ນແຫຼະ ວັນທີ 8 ເດືອນ 8 ປີ 2026. ໂອ້ ງາມໆ ມີຄົນມາຖ່າຍຮູບບັກຫຼາຍ. ຄົນແຫ່ກັນຖ່າຍຮູບຍົກໃຫຍ່ເລີຍ. ນີ້ສວຍງາມບໍ່ພີ່ນ້ອງ? ອັນນີ້ເປັນອຸໂມງ ອຸໂມງດອກໄມ້ເດ້. ໄປ ເຮົາຂຶ້ນໄປເທິງ ຂຶ້ນໄປເທິງອີກຊັ້ນ ຊັ້ນ 4 ເຄິ່ງບາດນີ້. ຊັ້ນ 4 ເຄິ່ງ. ໂອ້ ມັນເປັນຮ້ານນັ້ນ ເປັນຮ້ານບ່ອນນັ້ນນະ ຈັດກິດຈະກຳເນາະ ຢູ່ເທິງນີ້. ອັນນີ້ເປັນບ່ອນເພິ່ນຈັດກິດຈະກຳຢູ່ເທິງນີ້. ຢູ່ເທິງສຸດແລ້ວຕອນນີ້ເນາະ ເປັນຊັ້ນລຸ່ມ ຊັ້ນອາຫານການກິນເດີນີ້ ບ່ອນກິນເຂົ້າກິນນ້ຳ ຊັ້ນລຸ່ມ. ໃຊ່ ຫິວເຂົ້າຫິວນ້ຳກໍມາກິນຢູ່ນີ້. ຢູ່ຊັ້ນລຸ່ມ ຊັ້ນໜຶ່ງເນາະ. ຄົນມາຫຼາຍເດ້. ວັນເສົາວັນອາທິດມາພັກຜ່ອນ ຕາກແອໄດ້ເດີ ຢູ່ເມກາເນາະ ກອກໆ ເມກາ ປະຕູໄຊ. ຜູ້ໃດມາກໍຕ້ອງໄດ້ຖ່າຍຮູບນີ້ຮູບໂຕ ໝາຂາວຫຼັບຕາບາບໆຢູ່ນີ້. ຫຼັບຕາເຊືອບໆຢູ່ ເຫງົານອນແລ້ວບໍ່ນີ້? ເອົາ ຄລິບນີ້ມາຮອດນີ້ກໍຂໍຈົບໄວ້ສ່ຳນີ້ເດີ FC ເດີ. ຕິດຕາມຕອນຕໍ່ໄປເນາະ ຍັງມີອີກເນາະ EP ນີ້ຂໍຈົບສ່ຳນີ້ກ່ອນ ບາຍບາຍ.